ເອີຍ ເອົາໃໝ່ ຫ້າ ສີ່ ສາມ ສອງ ແອັກຊັນ. ສະບາຍດີເນາະ ບາບີເອງເດີເນາະ. ສຳລັບມື້ນີ້ເນາະ ບີຈະມາແຕ່ງໜ້າລຸກນີ້ແຫຼະເນາະ ເປັນລຸກອອກງານນັ້ນເອງເນາະ. ຈະເປັນແນວໃດນັ້ນ ໄປຕິດຕາມຮັບຊົມກັນເລີຍ. ຈະເອເນາະ ມາເຫັນຕອນໜ້າສົດກັນກ່ອນເນາະ. ແຕ່ວ່າທຳອິດເນາະ ບີຈະໃຊ້ເປັນ ສຳລັບໄພຣເມີເນາະ ບີໃຊ້ຂອງ Beauty Cottage ເດີ. ນີ້ເນາະ ບີບອອກມາປະມານນີ້ ກະທາໄປໃນບໍລິເວນທີ່ເຮົາຢາກໃຫ້ມັນນຽນໆຫັ້ນແຫຼະ. ຕໍ່ໄປເນາະ ກໍຈະມາໃຊ້ເປັນຮອງພື້ນຂອງ Beauty Cottage ຄືກັນ ແບບນີ້ເນາະ ເຮົາຕ້ອງສັ່ນກ່ອນ. ຄືແຕ່ລະຄລິບທີ່ຜ່ານມາເນາະ ບີຈະໃຊ້ເປັນສຽງພາກຫຼາຍກ່ອນ ແຕ່ວ່າເທື່ອນີ້ເຮົາຂີ້ຄ້ານ ເຮົາກໍເລີຍວ່າ ເວົ້າສົດໆໄປໂລດເນາະ ເວົ້າຜິດເວົ້າຖືກກະແລ້ວແຕ່. ຫຼັງຈາກນັ້ນເຮົາຈະໃຊ້ຟອງນ້ຳທີ່ເຮົາໄປຈຸ່ມນ້ຳມາລຽບຮ້ອຍແລ້ວເນາະ ໃນການເກ່ຍ. ເປັນຄລິບທຳອິດທີ່ຕ້ອງໄດ້ເວົ້າ ແລ້ວກໍແຕ່ງໜ້າໄປນຳເນາະ ຮູ້ສຶກວ່າບໍ່ມີອີ່ຫຍັງມາເວົ້າ. ນີ້ເນາະ ມັນກໍຈະໄດ້ຄວາມປົກປິດໃນລະດັບໜຶ່ງເດີ ອາດຈະບໍ່ໄດ້ປົກປິດເອົາແທ້ເອົາວ່າ. ຕໍ່ໄປເຮົາຈະມາໃຊ້ເປັນຄອນຊີລເລີເນາະ. ອຸກາ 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 ຫຼາຍຄົນເບິ່ງແລ້ວກະ ມັນຊິທາປານນີ້ເປັນຫຍັງ ຄືວ່າຮອງພື້ນຕົວໜາໆໂລດບາດດຽວ. ຊິເຮົາເນັ້ນບ່ອນນີ້ ເພາະວ່າເຮົາຢາກໃຫ້ມັນເປັນແບບໄຮລົງໄຮໄລໜ້ອຍໜຶ່ງ ບໍ່ເນັ້ນໃຫ້ປາດເນາະ. ສະເພາະຕົວນີ້ໃຫ້ແບບຕຶກໆໆໆ ຮູ້ສຶກວ່າໃຊ້ຄຳສັບແບບຢ່າຖືສາດ້ວຍເນາະ. ສຳລັບໃຜທີ່ມີຮອງພື້ນເຫຼືອໆເນາະ ກໍມາຕ້ວຍລົງໃສ່ຄໍໄດ້ເລີຍ ຢ່າໃຫ້ໜ້າລອຍເດັດຂາດ. ເຮົາກໍຊິອຳລາພາຈາກຮອງພື້ນ ຊິໄປຂັ້ນຕອນຕໍ່ໄປເນາະ ແຕ່ງຄິ້ວເນາະ. ກ່ອນອື່ນເຮົາກໍຕ້ອງປັດເສດຮອງພື້ນກ່ອນອອກຈາກຄິ້ວເຮົາ. ເລີ່ມຈາກກາງຄິ້ວວ່າເຂົາເອີ້ນ. ດຽວຂໍໃຊ້ຄອນຊີລເລີໃນການເກັບກອບຄິ້ວໜ້ອຍໜຶ່ງ. ຕໍ່ໄປເນາະ ເຮົາກໍຈະມາລົງເປັນແປ້ງຝຸ່ນເນາະ. ຕົວນີ້ເນາະ ເຮົາຈະເອົາບ່ອນເສດແປ້ງຄ່ອຍແຕະໆໆໆ ແລ້ວກໍມາແທັບໆໆໆແບບນີ້ເນາະ. ຕໍ່ໄປມາລົງອາຍແຊໂດກັນເລີຍ. ສຳລັບພາເລັດຕົວນີ້ເນາະ ບີຈະໃຊ້ເປັນ Naked Nude ບີຈະໃຊ້ເປັນໂທນແບບວ່າເປັນນ້ຳຕານແດງໆເນາະ ເຊິ່ງວ່າບີຈະໃຊ້ເປັນໂຕໃດດີວະ? ເອົາຕົວນີ້ກ່ອນຊະ. ຕົວນີ້ທາໄປທົ່ວເປືອກຕາກ່ອນ. ໂອ້ ຄ່ອຍໆເບລນ ເບລນ ເບລນມັນອອກໄປ. ແລ້ວຕໍ່ໄປເນາະ ບີຈະໃຊ້ເປັນຕົວໃດດີວະ ມາຂັດເບົ້າເນາະ. ເອົາເປັນສີໄລ່ສີກັນມາໜ້ອຍໜຶ່ງຊະ. ເອົາຕົວນີ້ເນາະ ມາຂັດເບົ້າ. ມີຄວາມເລີະເທີະ ແລະ ເປິເປື້ອນເກີດຂຶ້ນເນາະ. ເອົາແທ້ໆແບບ ບີກໍບໍ່ໄດ້ເປັນຄົນທີ່ແຕ່ງໜ້າເກັ່ງເວີວັງອະລັງການຫຍັງຂະໜາດນັ້ນເນາະ ແຕ່ແບບເປັນຄົນທີ່ອອກງານບາງເທື່ອກໍແຕ່ງເອົາເອງຊະເປັນສ່ວນຫຼາຍ ກໍເລີຍແບບວ່າລອງແຕ່ງເບິ່ງຊື່ໆເນາະ. ເອົາເປັນວ່າເຮົາມາຮຽນຮູ້ນຳກັນເນາະຊະ. ຫຼັງຈາກທີ່ເຮົາໄດ້ບລັອກຕາເທິງໆໄປທີ່ຮຽບຮ້ອຍແລ້ວ ດຽວເຮົາຊິມາແຕ້ມເປັນຂອບຕາທາງລຸ່ມ ເຊິ່ງເຮົາຈະໃຊ້ສີທີ່ເຮົາຂັດເບົ້າເມື່ອກີ້ນີ້ແຫຼະເນາະ. ໃສ່ໜ້ອຍໜຶ່ງ. ຕົວນີ້ແບບບໍ່ໄດ້ມີສະໄຕແບບຕາຍໂຕວ່າຕ້ອງເປັນສາຍຝົນຫຼືອີ່ຫຍັງ ກໍຄືແຕ່ງເປັນໃນສະໄຕຂອງບີຊະເນາະ. ຕໍ່ໄປເຮົາຊິໄປລົງບລິງບລິງເນາະທາງຕາ. ດຽວເຮົາຊິໃຊ້ເປັນກິດເຕີຂອງອີກພາເລັດໜຶ່ງມາຊ່ອຍຊີວິດ Naked 3 ເນາະ. ເຮົາບໍ່ຢາກໂຄສະນາຫຼາຍເນາະ ເພາະວ່າເຮົາຊື້ເອງ. ຕົວນີ້ຂໍໃຊ້ເປັນມືເລີຍລະກັນເນາະ. ແມ່ນແທ້ມັນມີອັນໂຕມັນເປັນແບບກິດເຕີເປັນນ້ຳນະ ແຕ່ບໍ່ໄດ້ຈັບມານຳ ກໍເລີຍຈຳເປັນຕ້ອງໃຊ້ແບບຝຸ່ນເນາະ. ແຕ່ວ່າແມ່ນໃຜມີແບບນ້ຳກໍໃຊ້ແບບນ້ຳເລີຍເນາະ ຂໍແນະນຳ. ທາໄປທາງກາງກ່ອນ ແລ້ວຄ່ອຍເອົາມືຄ່ອຍແຕະໆໆໆອອກມາ. ເຮົາກໍຈະໄດ້ສະພາບຕາແບບນີ້. ຕໍ່ໄປເຮົາຈະໄປອາຍລາຍເນີກ່ອນເນາະ. ຕົວນີ້ບີຂໍໃຊ້ເບີ 01 ຂອງ 4U2 ເນາະ ສີດຳ. ນີ້ເນາະ ຫຼັງຈາກອາຍລາຍເນີແລ້ວ ຕໍ່ໄປດຽວຈະເລີ່ມຈາກຫາງຕາກ່ອນເນາະ ວ່າເຮົາຢາກໄດ້ໜາໄດ້ບາງສ່ຳໃດ. ແລ້ວກໍພະຍາຍາມເນາະ ແຕ້ມໃຫ້ມັນຊິດຂອບຕາໃຫ້ເຮົາຫຼາຍທີ່ສຸດ. ຕອນນີ້ເຮົາໄປດັດຂົນຕາ ແລ້ວກໍຕິດຂົນຕາກັນເລີຍ. ຕໍ່ໄປຊິມາຕິດຂົນຕາເນາະ ເຊິ່ງວ່າມື້ນີ້ເນາະ ບີໄປຊື້ຄອນແທັກເລັນເນາະ ຢູ່ຮ້ານໜຶ່ງ ແລ້ວບີກໍເຫັນຜະລິດຕະພັນເນາະ ຂົນຕາປອມເນາະ ຜະລິດຕະພັນຂອງຄົນລາວ ບາຍມິມິເມກອັບນັ້ນເອງເນາະ. ບີກໍເລີຍລອງຊື້ມາ ລອງເບິ່ງກັນເນາະວ່າມັນຊິດີ ແລ້ວກະເລີດສ່ຳໃດ. ສຳລັບຕົວນີ້ເນາະ ບີຊື້ມາເປັນເບີ 5 ເນາະ ເພາະວ່າບີບອກວ່າ ຢາກໄດ້ແບບອີ່ຫຍັງທີ່ມັນເປັນທຳມະຊາດ ແຕ່ສາມາດອອກງານໄດ້. ນີ້ເນາະ ຕິດມາສອງເບື້ອງແລ້ວ. ນີ້ເນາະ ດຽວເຮົາຂໍປັດມາສຄາຣາທາງລຸ່ມຕາກ່ອນ. ປັດຂົນຕາຮຽບຮ້ອຍແລ້ວ ດຽວຂໍມາເກັບລາຍລະອຽດກັບຕາຂອງເຮົາກ່ອນເນາະ ເພາະວ່າມັນເຫັນກາວຂາວໆໜ້ອຍໜຶ່ງ ດຽວເຮົາຂໍປົກປິດມັນ. ຂັດເວົ້າຕື່ມອີກໜ້ອຍໜຶ່ງ ຕົວນີ້ເນາະ ຂັດແລ້ວເຮົາກໍຈະວິ້ງຫາງມັນອອກໄປ. ດຽວຕໍ່ໄປເຮົາຈະມາຂັດເບົ້າໜ້າກັນ. ເຮົາຈະໃຊ້ສີນີ້ເນາະ ໃນການຂັດ ແລ້ວກໍມາເລົາບ່ອນນີ້ເນາະ ໂໜກແກ້ມ ແລ້ວເຮົາກໍຈະລາມມັນຂຶ້ນໄປຮອດໜ້າຜາກ. ດຽວຕໍ່ໄປຂໍເລົາດັງເນາະ ຂໍແບບອ່ອນໆ. ພໍ ຕໍ່ໄປເຮົາຈະມາປັດແກ້ມກັນ ເຊິ່ງວ່າຕົວນີ້ເນາະ ບີຂໍໃຊ້ເປັນໂທນເປັນບົວປະສົມສົ້ມ ທາໄປເລີຍ. ຕົວນີ້ຕື່ມສີບົວໃສ່ໜ້ອຍໜຶ່ງ. ດຽວເຮົາຈະເພີ່ມໄຮໄລໃສ່ບໍລິເວນປາຍດັງ ແລ້ວກະຢູ່ສັນດັງ. ມາ ບາດນີ້ເຮົາຊິມາໜ້າຜາກຕູນນຳກັນ. ເຮັດໃຫ້ໜ້າຜາກເຮົາຕູນຂຶ້ນ ພໍໃຫ້ເຂົາເຈົ້າຮູ້ວ່າ ມັນເງົາ ປະມານນີ້. ແລ້ວຕໍ່ໄປເຮົາກໍຈະມາທາລິບ ເອົາສີໃດດີ? ດຽວຂໍໃຊ້ເປັນໂທນແບບວ່າອອກນ້ຳຕານ ແລ້ວກະມີບົວນູດໆໜ້ອຍໜຶ່ງເນາະ. ດຽວເຮົາມາລອງກັນເບິ່ງວ່າມັນຊິອອກມາເປັນຈັ່ງໃດວະ. ນ້ຳຕານ ນີ້ເລີຍ. ກໍຈະໄດ້ສີປະມານນີ້. ຂັ້ນຕອນຕໍ່ໄປເນາະ ຫຼັງຈາກທີ່ເຮົາທາລິບຮຽບຮ້ອຍແລ້ວ ດຽວເຮົາຈະມາເກັບລາຍລະອຽດຂອງງານຄິ້ວອີກບາດໜຶ່ງເນາະ ເພາະວ່າມັນກະຖືກທັງແປ້ງທັງອີ່ຫຍັງໄປຕ່າງໆນານາ. ດຽວເຮົາຊິມາເກັບຄິ້ວໂດຍການໃຊ້ມາສຄາຣາຂຽນຄິ້ວສີນ້ຳຕານເຂັ້ມເນາະ. ນີ້ກໍຄິດວ່າມັນໜ້າຈະແລ້ວແລ້ວແຫຼະເນາະ. ດຽວຂໍອະນຸຍາດໄປປ່ຽນເຄື່ອງ ແລ້ວກະເຮັດຜົມ ດຽວມາເຈີກັນ. ແລ້ວໆເນາະ ກັບລຸກນີ້ເນາະ ກໍຄືແຕ່ງໜ້າອອກງານນັ້ນເອງເນາະ. ກວ່າຊິໄດ້ລຸກນີ້ກໍອີລຸງຕຸງນັງກັນຫຼາຍເຕີບ. ສຳລັບລຸກນີ້ກະຜ່ານບໍ່ຜ່ານຈັ່ງໃດກະຝາກຄອມເມັນໄວ້ແດ່ເດີ. ສຳລັບມື້ນີ້ຂໍຕົວລາໄປກ່ອນ. ບາຍບາຍ.